ມື້ນີ້ຈະພາໄປສະຖານີລົດໄຟຄຳສະຫວາດ, ສະຖານີລົດໄຟລາວໄທ. ໄລຍະທາງປະມານ 7 ກິໂລແມັດ ອອກຈາກພາກສັນ ວຽງຈັນເຊັນເຕີ ແຖວຕະຫຼາດເຊົ້ານີ້. ດຽວຈະເດີນທາງໄປຫັ້ນ ແລ້ວຈະໄປຖ່າຍໃຫ້ເບິ່ງວ່າໄປຈັ່ງໃດ. ສຳລັບຄົນທີ່ບໍ່ເຄີຍໄປ ບໍ່ເຄີຍເຫັນ ຈະໄປຖ່າຍໃຫ້ເບິ່ງວ່າ ໄປຊື້ປີ້ລົດໄຟແບບໃດ ລາຄາເທົ່າໃດ ແລ້ວເດີນທາງແບບໃດ ມີຕຽງນອນບໍ່ ຮອດກຸງເທບລາຄາເທົ່າໃດ. ດຽວຈະປະມວນຜົນແລ້ວຊິເອົາມາລຽບລຽງລົງຢູທູບໃຫ້ເບິ່ງເດີ ໃນຄລິບນີ້ເດີ. ອອກຈາກລານຈອດລົດພາກສັນ ເພາະວ່າມື້ກີ້ນີ້ເຂົ້າໄປທະນາຄານການຄ້າເດ້ ເພື່ອໄປຖອນເງິນບາດ. ເຮົາຈະໄປໄທ ເຮົາຕ້ອງກຽມໃຫ້ພ້ອມ. ນີ້ແມ່ນເສັ້ນທາງພູວຽງ ທີ່ລຽງລາຍຕົ້ນໄມ້ໃຫຍ່ໆເດ້ ເພິ່ນເອີ້ນວ່າ ເອີ້ນຫຍັງ ຕົ້ນຫຳງົວ ຄັນຊິບໍ່ຜິດນະ. No. ຟາກທາງເບື້ອງຊ້າຍກຳລັງກໍ່ສ້າງຕຶກ ອາດຈະເປັນຫ້າງສັບພະສິນຄ້າເພີ່ມຂຶ້ນ ແລະ ຕໍ່ໜ້ານີ້ມັນຈະມີບ່ອນ ເອີ້ນວ່າຫຍັງ ໂຮງກະທຽມ ບ່ອນຄົນພິການ ແລະ ຈະມັກມີລົດທົວມາຈອດ ເອົານັກທ່ອງທ່ຽວເປັນກຸ່ມເປັນກຸ່ມທົວລົງມາລົງທ່ຽວ ແລະ ຢູ່ບ່ອນເບື້ອງຂວານີ້ກະເຂົາເຈົ້າກຳລັງສ້າງຕຶກໃໝ່. ຖືວ່າປະເທດລາວປີ 2025 ນີ້ ປີ 2024 ຫາ 2025 ນີ້ ການພັດທະນານີ້ກຳລັງເຟື່ອງຟູ. ຫວັງວ່າປະເທດລາວຈະພັດທະນາຍິ່ງໆຂຶ້ນໄປ ແຜ່ນດິນນັບມື້ນັບສູງຂຶ້ນ. ຕອນນີ້ເຮົາມາທາງຄອມເຊັນເຕີ ມະຫາໄລຄອມເຊັນເຕີ. ບ້ານນີ້ແມ່ນບ້ານດົງປະຫຼານທ່າ ດົງປະຫຼານທ່າ. ມັນຈະມີສອງບ້ານໃນດົງປະຫຼານ ມັນມີດົງປະຫຼານທ່າ ແລ້ວກະດົງປະຫຼານທົ່ງ. ສ່ວນດົງປະຫຼານທົ່ງລະແມ່ນຟາກທາງດົງປະຫຼານໄປເບື້ອງຂວາ ໄປເບື້ອງໂຄ້ງຄຳ ໄປເບື້ອງໂຮງແຮມໂຄ້ງຄຳ. ກໍຄືເສັ້ນທາງດົງປະຫຼານນີ້ແບ່ງເຄິ່ງ ເບື້ອງຊ້າຍ ເຮົາໄປທາງໜ້ານີ້ ເບື້ອງຊ້າຍແມ່ນດົງປະຫຼານທ່າ ເບື້ອງຂວາດົງປະຫຼານທົ່ງ. ທີ່ເພິ່ນແບ່ງອອກເປັນດົງປະຫຼານທ່າ ດົງປະຫຼານທົ່ງ ອາດຈະເປັນເບື້ອງດົງປະຫຼານທ່ານີ້ມັນເປັນ ແຕ່ກີ້ມັນມີໜອງຈັນເດ້ ມັນຈະມີທ່ານ້ຳ. ຕອນນີ້ໄຟແດງໃກ້ສວນ 23 ສິງຫາ. ເຮົາລ້ຽວຊ້າຍໄປໂພນສີນວນ. ລ້ຽວຊ້າຍໄປທາງໂພນສີນວນ ອາພາດເມັນ PND ອາພາດເມັນ PND. ຜ່ານຮ້ານອາຫານແຮງເອົາ ລ້ຽວຂວາຮ່ອມທະນາຄານລາວກໍ່ສ້າງ. ທີ່ຈິງທະນາຄານລາວກໍ່ສ້າງນີ້ຍຸບແຕ່ດົນແລ້ວເດ້ ຍັງເຫຼືອແຕ່ຕຶກເປົ່າ. ເຂົ້າໄປນີ້ກະຫ້ອງການປົກຄອງບ້ານໂພນສີນວນ ເຂົ້າໄປນີ້ ແລ້ວຢູ່ເບື້ອງຂວາມີຕົ້ນໄມ້ນີ້ ຈະເປັນອາພາດເມັນ PND. ອອກຈາກ PND ອອກ ຈາກ PND ຈາກອາພາດເມັນ PND ມາເສັ້ນທາງໂພນສີນວນ ລ້ຽວຊ້າຍ. ຜ່ານໂຮງແຮມລາວໂກເດັນ. ແຕ່ກີ້ມີພັດຕາຄານຢູ່ ແຕ່ວ່າດຽວນີ້ເຂົາເຈົ້າປິດລະ ປິດແຕ່ສະໄໝໂຄວິດມາ ແລ້ວກໍປິດເລີຍ ບໍ່ເຫັນເປີດເລີຍ. ຮອດສາມແຍກໄຟແດງນີ້ກໍລ້ຽວຊ້າຍ. ຢູ່ນີ້ມີຮ້ານຕັດເສື້ອຜ້າຢູ່ສາມແຍກ ຮ້ານຕັດເສື້ອຜ້າ ຕັດເສື້ອຜ້າຜູ້ຊາຍ ເຄີຍມາຕັດຕະຫຼອດ. ສ່ວນຫຼາຍຄົນຈີນມັກມາຕັດ ພາຄົນຈີນມາຕັດ ງາມເດ້ ຕັດງາມ. ຕໍ່ໜ້ານີ້ເປັນສວນ 23 ສິງຫາ. ແລ້ວກ່ອນຈະຮອດສວນ 23 ສິງຫານີ້ມີເບື້ອງຊ້າຍ ຫຼືບໍ່ໄດ້ໃຫ້ເບິ່ງ ຄືມັນເປັນບຸບເຟເກົາຫຼີ. ບຸບເຟເກົາຫຼີຢູ່ນີ້ລາຄາ ບໍ່ແນ່ໃຈວ່າຜູ້ໜຶ່ງເທົ່າໃດ ຜູ້ລະ 200,000 ປາຍບໍ? ເຫັນໝູ່ມາກິນວ່າ ໂອ້ ສຸດຍອດເດ້. ດຽວມື້ໜ້າຖ້າໄດ້ມາກິນ ຊິຣີວິວໃຫ້ເບິ່ງ ເອົາລົງຢູທູບໃຫ້ເບິ່ງ. ຕອນນີ້ກຳລັງມຸ່ງໜ້າໄປສະຖານີລົດໄຟລາວໄທຄຳສະຫວັດ. ຕອນນີ້ຮອດໄຟແດງ 108 ນີ້ ເປັນບໍລິສັດຮັບສະໝັກງານ ຂ້າງໆມີໂຈມາ. ທາງໜ້າຈະເປັນສະຫະພັນແມ່ຍິງ ບໍ່ຮູ້ວ່າດຽວນີ້ຍັງເປັນສະຫະພັນແມ່ຍິງຫຼືບໍ່. ແລ້ວກະເບື້ອງຂວາເປັນມະຫາໄລລັດຕະນະ ເປັນວິທະຍາໄລລັດຕະນະ. ທາງໜ້າຈະເປັນອ່າງນ້ຳ ໂຕນີ້ຮູ້ສຶກວ່າເພິ່ນເອີ້ນອ່າງນ້ຳໂພນທັນ. ອ່າງນ້ຳໂພນທັນນີ້ບັນຈຸໄດ້ນ້ຳຈັກລິດ ລືມ. ແຕ່ກີ້ຕອນຍັງນ້ອຍຈະມາຫຼິ້ນກອງຂີ້ຊາຍຢູ່ອ່າງນ້ຳໂພນທັນນີ້ແຫຼະ. ເພິ່ນເປັນບ່ອນ ຕອນນັ້ນເພິ່ນເຮັດເປັນບ່ອນເກັບຂີ້ຊາຍ ຂີ້ຊາຍເປັນບໍລິສັດທີ່ດູດຊາຍຂຶ້ນມາແລ້ວເອົາຊາຍມາກອງນັ້ນ ແຕ່ປີ 90 ປາຍ ສະໄໝປີ 90 ປາຍ ເປັນເດັກນ້ອຍມາຫຼິ້ນກອງຂີ້ຊາຍຢູ່ກອງນີ້ແຫຼະ ອ່າງນ້ຳໂພນທັນ. ຄົນທີ່ອາຍຸ 30 40 50 ລະຮູ້ດີ ຖ້າຢູ່ເຂດນີ້. ກາຍສາມແຍກອ່າງນ້ຳໂພນທັນແລ້ວກະມຸ່ງໜ້າໄປທາງບຶງທາດຫຼວງ ມຸ່ງໜ້າໄປທາງບຶງທາດຫຼວງ ລົງໄປບຶງນັ້ນແຫຼະ ໄປທີ່ເຂົາເຈົ້າສ້າງໃໝ່ ເປັນເມືອງໃໝ່ຢູ່ບຶງທາດຫຼວງ. ຢູ່ເບື້ອງຂວານີ້ກໍຈະມີຮ້ານປີ້ງໄກ່ນາປົງ 2 ຮ້ານປີ້ງໄກ່ນາປົງຢູ່ ອີກຕົວໜຶ່ງຄືວ່າຢູ່ ເພິ່ນເຄີຍໄປກິນຢູ່ແຖວໂຮງແຮມເຈືອງ 2 ບໍ ຢູ່ສີບຸນເຮືອງ. ຢູ່ນີ້ນີ້ໃຫຍ່ກວ່າ ຮ້ານປີ້ງໄກ່ນາປົງຢູ່ນີ້ໃຫຍ່ກວ່າ. ທາງຫຼັງເຮົາມີອາບູແລນ ດຽວຈະໄດ້ຫຼີກໃຫ້ລົດກູ້ໄພກ່ອນ ຫຼີກໃຫ້ລົດກູ້ໄພໄປກ່ອນ ຕ້ອງມີມາລະຍາດເດ້ ລົດກູ້ໄພມາ ເຮົາຕ້ອງໄດ້ຫຼີກ. ເປັນມາລະຍາດຂອງນັກຂັບຂີ່ທຸກຄົນເດີ ຜູ້ທີ່ເສັງໃບຂັບຂີ່ໄດ້ ຮຽນຮູ້ ຈະ ຈະຮູ້ຈັກວ່າ ຕ້ອງໄດ້ປ່ອຍທາງໃຫ້ລົດກູ້ໄພ, ລົດໂຮງໝໍ, ລົດເຈົ້າໜ້າທີ່ ຕ້ອງໄດ້ປ່ອຍທາງໃຫ້. ຖ້າຫາກວ່າບໍ່ປ່ອຍທາງ ຜິດກົດໝາຍໃດ໋ ຫຼືວ່າໄປຕຳກັບລົດກູ້ໄພ, ຕຳກັບລົດພະຍາບານ, ລົດໂຮງໝໍແບບນີ້ ຖ້າຢູ່ຈີນນີ້ຕິດຄຸກພຸ້ນເດ້ ເຂົາເຈົ້າວ່າ. ກ່ອນອື່ນບໍ່ເວົ້າຫຍັງຫຼາຍ ເຂົາເຈົ້າຈັບຕິດຄຸກຊະກ່ອນຢູ່ຈີນ ຖ້າໄປຕຳລົດກູ້ໄພ. ສິດທິສູງຂະໜາດໃດ. ທາງໜ້ານີ້ເປັນໄຟແດງ ສີ່ແຍກໄຟແດງ ເອີ້ນວ່າສີ່ແຍກໄຟແດງຕົວໃດວະ? ຕົວນີ້ນີ້ຊິລ້ຽວເບື້ອງຊ້າຍໄປໄອເຕັກ ລ້ຽວເບື້ອງຂວາໄປດອນກອຍ ໄປໂຮງໝໍດອນກອຍ. ໄປຊື່ນີ້ຈະແມ່ນເຂົ້າເມືອງເຮືອນຫຼວງ ເຂົ້າເມືອງໃໝ່ ເຂດເສດຖະກິດພິເສດ ເປັນຕະຫຼາດ ມີຕະຫຼາດເມືອງເຮືອນຫຼວງ. ຄົນນະຄອນຫຼວງຈະຮູ້ດີດອກ ເພາະແຕ່ວ່າບັນຍາຍໄປເພື່ອໃຫ້ຄົນຕ່າງແຂວງ ຫຼືວ່າຄົນບໍ່ຄ່ອຍໄດ້ມາ ຫຼືວ່າຄົນລາວທີ່ໄປຢູ່ຕ່າງປະເທດ ໃຫ້ໄດ້ຮູ້ສະພາບສະຖານະການບ້ານເມືອງຢູ່ລາວ ຢູ່ນະຄອນຫຼວງວຽງຈັນຊື່ໆເດີ. ສ່ວນແຟນຄລັບທີ່ເປັນຄົນລາວທີ່ຢູ່ນະຄອນຫຼວງວຽງຈັນ ຜູ້ທີ່ຮູ້ແລ້ວ ອົດຟັງເອົາເດີ. ຖືວ່າເປັນຄວາມຮູ້ທົ່ວໄປໄປ. ຖ້າຕົວໃດທີ່ຂ້ອຍຮູ້ຈັກ ຂ້ອຍຈະແບ່ງປັນໃຫ້. ຖ້າຕົວໃດທີ່ບໍ່ຮູ້ກະຈະບໍ່ເວົ້າ. ຖ້າຫາກເວົ້າໄປແລ້ວມັນມີການຜິດພາດ ໃຫ້ຄອມເມັນມາເຕືອນກັນແດ່ເດີ. ໃຫ້ຄອມເມັນມາບອກສຸພາບແດ່ກໍໄດ້. ຄັນຄອມເມັນມາດ່າແລ້ວມັນຈະໜ້ອຍໜຶ່ງ ຮູ້ສຶກເສຍໃຈໜ້ອຍໜຶ່ງ. ອັນຕົວນີ້ເປັນອາພາດເມັນຊະສ່ວນໃຫຍ່ ເຂົາເຈົ້າ ລະເຂົາເຈົ້າຮູ້ສຶກວ່າອອກຂາຍລະ ເຫັນບໍ່? ຢູ່ປ້ອມຍາມຫັ້ນຈະມີເຈົ້າໜ້າທີ່ຮັກສາຄວາມປອດໄພເຄັ່ງຄັດຂະໜາດໃດຢູ່ນີ້ນະ. ກໍຄືສາມາດມາຊື້ໄດ້ ມາເຊົ່າໄດ້ ເປັນຫ້ອງເປັນຫ້ອງ ອາພາດເມັນຢູ່ແຖວນີ້. ເພິ່ນເອີ້ນເຂດເສດຖະກິດພິເສດບຶງທາດຫຼວງ. ຢູ່ເບື້ອງຂວາຫັ້ນເຂົາເຈົ້າເຮັດສວນສະໜຸກ ມີສະໄລເດີ ມີຫຼິ້ນຫຼາກຫຼາຍ ແຕ່ວ່າຍັງບໍ່ເຄີຍເຂົ້າໄປຫຼິ້ນ. ດຽວມື້ໜ້າໄດ້ເຂົ້າໄປແລ້ວຈະໄປຖ່າຍຄລິບລົງຢູທູບໃຫ້ເບິ່ງເດີ. ກົດຕິດຕາມໄວ້ເດີ ຖ້າກົດຕິດຕາມແລ້ວຈະເຫັນກ່ຽວກັບຂໍ້ມູນທົ່ວໄປກ່ຽວກັບປະເທດລາວ ກ່ຽວກັບເສັ້ນທາງຕ່າງໆ ສະຖານທີ່ຕ່າງໆ ຢູ່ໃນນະຄອນຫຼວງວຽງຈັນ ແລະ ເນັ້ນໆຢູ່ນະຄອນຫຼວງວຽງຈັນ. ຕ່າງແຂວງກໍອາດຈະໄປເປັນເທື່ອໆ ດົນໆເທື່ອໜຶ່ງ. ການເດີນທາງຂຶ້ນຍົນເປັນຈັ່ງໃດ ການຂີ່ລົດເປັນຈັ່ງໃດ ດຽວຈະຖ່າຍຄລິບລົງໃຫ້ເບິ່ງ ແລ້ວກະເອົາຄວາມຮູ້ ເອົາປະສົບການທີ່ໄປພົບໄປເຈີມາ ເອົາມາແບ່ງປັນ FC ຫຼືວ່າບໍ່ແມ່ນ FC ກະຜ່ານມາເບິ່ງດົນໆມາເຫັນເທື່ອໜຶ່ງ ກະກົດຕິດຕາມໄວ້ ກົດຫົວໃຈໃຫ້ ກົດໄລໃຫ້ແດ່ເດີ. ຄືໂຕນີ້ນີ້ ເບື້ອງຊ້າຍນີ້ຍັງບໍ່ທັນແລ້ວຄັກ ເປັນອາພາດເມັນ ບາງຫຼັງອາດຈະເຮັດເປັນໂຮງແຮມ ແຕ່ວ່າຍັງບໍ່ແລ້ວ. ແລ້ວໂຄງການທີ່ກຳລັງສ້າງຂຶ້ນກໍມີຫຼາຍຢູ່. ບ່ອນນີ້ເບື້ອງຊ້າຍ ເບື້ອງຊ້າຍນີ້ແມ່ນທາງເຂົ້າຕະຫຼາດທາດຫຼວງ ຕະຫຼາດບຶງທາດຫຼວງ. ຢູ່ແຖວນີ້ຈະມີຂາຍ ມາຈອດລົດຂາຍໝາກໄມ້ ຂາຍໄຂ່. ທີ່ຈິງຈອດຂາຍຢູ່ນີ້ເຂົາເຈົ້າຫ້າມເດ້ ເຈົ້າໜ້າທີ່ບຶງຈະມາຫ້າມ ຈະມາໄລ່ ເອີ້ນວ່າໄລ່ ເຂົາເຈົ້າຈະບໍ່ໃຫ້ຂາຍຢູ່ນຳແຄມທາງ. ເຂົາເຈົ້າວ່າມັນບໍ່ເປັນລະບຽບ ເຮັດໃຫ້ເປື້ອນເປິ ແລ້ວກະບໍ່ປອດໄພ ເພາະມັນກີດຂວາງຖະໜົນເດ້ ເຫັນບໍ່? ວ່າລົດຂາຍຄອກຂາຍໄຂ່ ຈອດຂາຍຢູ່. ອັນນີ້ທີ່ຈິງເຂົາເຈົ້າມາຫ້າມແຫຼະ ປ້ອງກັນ ເຂົາເຈົ້າອອກມາຫ້າມຢູ່ເລື້ອຍ. ຫຼັກໆກໍແມ່ນມີຕະຫຼາດຢູ່ໃນຫັ້ນແລ້ວ ແລ້ວພວກພໍ່ຄ້າຊາວຂາຍຍັງມາຂາຍແອ້ມແປະຢູ່ນອກ ມັນກໍເຮັດໃຫ້ທາງດ້ານເພິ່ນເຮັດທຸລະກິດກ່ຽວກັບຕະຫຼາດກໍເສຍຜົນປະໂຫຍດ. ສະນັ້ນເຮົາຢາກຂາຍ ເຮົາກໍເຂົ້າໄປຂາຍຢູ່ໃນພຸ້ນເລີຍ ໄປເຊົ່າເພິ່ນຂາຍ. ແຕ່ວ່າເພິ່ນກໍບໍ່ໄດ້ເອົາຈິງເອົາຈັງດອກ ເພິ່ນກໍບອກເປັນຍາມ ໄລ່ອອກເປັນຍາມ ແຕ່ກໍກັບຄືນມາຂາຍໃໝ່ກໍໄດ້ ກໍບໍ່ເຖິງຂັ້ນວ່າຮ້າຍແຮງດອກ ແຕ່ວ່າເພື່ອຄວາມປອດໄພ. ຊິໄປສະຖານີລົດໄຟຄຳສະຫວາດ ລ້ຽວຊ້າຍເດີ ລ້ຽວຊ້າຍໄປ ມາເສັ້ນນີ້ແລ້ວ. ລ້ຽວຊ້າຍມາບໍ່ດົນ ບຶດດຽວກໍຮອດທາງແວ່ ລ້ຽວຂວາ. ເຂດນີ້ກໍເລີ່ມແອອັດຂຶ້ນລະ ເລີ່ມຈະເລີນຂຶ້ນຫຼາຍລະ ຂ້າງບຶງທາດຫຼວງ. ທາງໜ້າຈະມີປ້າຍດອກ ນີ້ຈະມີຮ້ານເບຍຊົມບຶງ ວ່າທາງໜ້າມີປ້າຍຂຽນວ່າ ສະຖານີວຽງຈັນຄຳສະຫວາດ ສະຖານີລົດໄຟ. ເຮົາກໍລ້ຽວຂວາເຂົ້າໄປ. ລ້ຽວຂວາເຂົ້າໄປທາງໜ້າຈະມີວົງວຽນ ວົງວຽນແລ້ວເຮົາລ້ຽວຂວາອີກບາດໜຶ່ງ. ຄັນທ່ານໄປຮອດວົງວຽນແລ້ວໂຄ້ງໄປລ້ຽວຊ້າຍໄປ ຈະເປັນກາຍໄປທາງ 450 ປີເລີຍ ຈະອອກໄປໃສ່ສະຖານີລົດໄຟລາວຈີນເລີຍເດ້. ແຕ່ຕົວນີ້ຫັ້ນເຮົາລ້ຽວຂວາໄປສະຖານີລົດໄຟຄຳສະຫວາດ ລ້ຽວຂວາ. ເຮົາເຫັນຢູ່ທາງໜ້າແມ່ນສະຖານີລົດໄຟ. ອັນນີ້ແມ່ນປະຕູຂອງສະຖານີລົດໄຟ. ເຂົ້າມາເບິ່ງນີ້ ສະຖານີລົດໄຟບ່ອນນີ້ຫ້າມລ້ຽວຊ້າຍເດີ ຫ້າມລ້ຽວຊ້າຍເຂົ້າໄປ ເຮົາຈະໄປໂຄ້ງ ເຮົາຈະກາຍໄປເປັນທາງເຂົ້າຕ່າງຫາກຢູ່ພຸ້ນ. ອັນນີ້ເປັນທາງອອກເດີ. ຂ້າມເລນເຮົາກໍໄດ້. ຕົວນີ້ເຮົາຈະລ້ຽວຊ້າຍເຂົ້າໄປນີ້ ເປັນເຂົ້າສະຖານີລົດໄຟ. ຄັນຖ້າຫາກວ່າເຂົ້າໄປນີ້ແລ້ວແມ່ນຈອດຟຣີ. ຄັນຖ້າຫາກວ່າຢາກຈອດດົນແມ່ນເຂົ້າໄປບ່ອນຈອດລົດເດີ ບ່ອນຝາກລົດ. ມີຝາກຟຣີດອກ ຈອດຟຣີດອກຢູ່ນີ້ນະ ບໍ່ມີການເກັບຄ່າຈອດລົດ ຈອດຟຣີ. ກໍຄືໂມງນີ້ບໍ່ແມ່ນໂມງລົດອອກ ຄົນກໍເລີຍບໍ່ຫຼາຍ. ແຕ່ວ່າຄັນໂມງລົດອອກນີ້ ປາດໂທ້ ໂມງລົດອອກ ໂມງລົດເຂົ້ານີ້ ຄົນເຕັມ ລົດເຕັມ. ດຽວຈະພາລົງໄປເບິ່ງທາງໃນ ເພິ່ນຊື້ປີ້ກັນຈັ່ງໃດ. ນີ້ແມ່ນຈອດລົດໄດ້ຊົ່ວຄາວເດີ ຈອດດົນບໍ່ໄດ້ ຖ້າຈອດດົນແມ່ນຖືກໃໝແລ້ວນີ້. ຄ້າຍໆດຽວກັນກັບຢູ່ຂົວມິດຕະພາບ ຄ້າຍໆຢູ່ກັບຢູ່ສະໜາມບິນ ເປັນຄືກັນ ຫ້າມຈອດດົນ. ອັນນີ້ແມ່ນປ້າຍສິລາ ລາຍລະອຽດການກໍ່ສ້າງຂອງສະຖານີລົດໄຟລາວໄທ. ຖ້າຫາກວ່າຜູ້ໃດຢາກຮູ້ລາຍລະອຽດ ແມ່ນມາຢືນອ່ານໂຕນີ້ ແຕ່ຄລິບນີ້ຈະບໍ່ໄດ້ອ່ານໃຫ້ຟັງເດີ. ນີ້ຄືລາຍລະອຽດທີ່ສຳຄັນ ຄືແຈ້ງເຕືອນ ຖ້າທ່ານຖືເງິນສົດທີ່ເປັນສະກຸນເງິນກີບ ຫຼື ເງິນຕາຕ່າງປະເທດ ຫຼື ເຄື່ອງມືທາງດ້ານການເງິນທີ່ມີມູນຄ່າທຽບເທົ່າ ຫຼື ຫຼາຍກວ່າ 150 ລ້ານກີບ ຕ້ອງແຈ້ງຕໍ່ເຈົ້າໜ້າທີ່ພາສີປະຈຳດ່ານ ໂດຍການຂຽນຂໍ້ມູນລົງແບບພິມແຈ້ງເຄື່ອງຂອງຕິດຕົວຜູ້ໂດຍສານ. ແລະ ນີ້ຄືພາຍໃນສະຖານທີ່ຊື້ປີ້ ຈະມີບ່ອນນັ່ງກິນກາເຟ ມີລາຍລະອຽດຕ່າງໆ ຢ່າງເຊັ່ນ ປ້າຍບອກຕ່າງໆ ກໍຄືສຳຄັນຄືຫ້ອງນ້ຳ ຕ້ອງໄດ້ມາກວດຫ້ອງນ້ຳກ່ອນ ບໍ່ວ່າໄປສະຖານທີ່ໃດ ເພາະວ່າສິ່ງນີ້ຄືສິ່ງສຳຄັນ ວ່າເໝາະສົມບໍ່ ພ້ອມບໍ່ ເພາະວ່າທຸກຄົນຕ້ອງໄດ້ນຳພາອຸດຈະລະ ແລະ ປັດສະວະໄປນຳ ບໍ່ວ່າໄປທາງໃດ. ເຈ້ຍກໍໝົດແລ້ວຢູ່ນີ້. ນີ້ການຊື້ປີ້ ສະຖານີນີ້ຈະສາມາດຊື້ປີ້ລົດໄຟລາວຈີນ ຊື້ປີ້ລົດໄຟລາວໄທກໍໄດ້ເດີ. ແຖວຄົນເຮົາເດີ ຄົນງາມ. ກໍອາດຈະບໍ່ກົງໂມງໂຕນີ້ ເພາະວ່າລົດໄຟມາໄວ ເຮົາກໍອອກໄວ. ໂອ້ ແຕ່ກໍບໍ່ຄາດເຄື່ອນຫຼາຍບໍ່? ຖ້າຕ້ອງການຄຳປຶກສາສິ່ງໃດ ສາມາດຕິດຕໍ່ມາໄດ້ເດີ ຈະຊ່ວຍໃຫ້ຄຳປຶກສາຟຣີ. ໂມງນີ້ບໍ່ແມ່ນໂມງລົດອອກ ບໍ່ແມ່ນໂມງລົດຈອດ ບໍ່ແມ່ນໂມງລົດເຂົ້າ ກໍເລີຍບໍ່ມີຄົນມາ. ແຕ່ວ່າມື້ນີ້ນິນ ສຽມພອນ ມາຊື້ປີ້ໃຫ້ລູກຄ້າ. ໂມງນີ້ບໍ່ມີຄົນເລີຍ ບໍ່ມີລົດເລີຍ ມີນິດໜ້ອຍດຽວ ເພາະວ່າບໍ່ແມ່ນໂມງລົດອອກ ບໍ່ແມ່ນໂມງລົດເຂົ້າ. ແຕ່ວ່າສຽມພອນມາເພື່ອມາຊື້ປີ້ລົດໃຫ້ລູກຄ້າຊື່ໆ. ຖ້າຫາກວ່າຜູ້ໃດຕ້ອງການຊື້ປີ້ລົດໄຟລາວໄທ ຮອດກຸງເທບພຸ້ນລະ ຮອດໜອງຄາຍ ຕ້ອງການຊື້ ບໍ່ມີເວລາມາຊື້ເອງ ຫຼືວ່າບໍ່ສະດວກທີ່ຈະມາຊື້ເອງ ສາມາດຕິດຕໍ່ຫາສຽມພອນໄດ້ເດີ ຈະຊື້ໃຫ້. ຈະມີຄ່າບໍລິການໜ້ອຍດຽວ ຖືວ່າແນວໃດກໍຖືກກວ່າມາຊື້ເອງ ແລະ ລວມທັງຊື້ປີ້ລົດໄຟຄວາມໄວສູງທີ່ຈະໄປຮອດຈີນ ຮອດຫຼວງພະບາງ ຮອດອຸດົມໄຊ ຮອດທາງເໜືອ ສາມາດຊື້ໃຫ້ໄດ້ ຄ່າບໍລິການຖືກໆ ງ່າຍໆ ແລະ ຊື້ປີ້ຍົນກໍຊື້ໃຫ້ໄດ້ ຊື້ປີ້ຍົນກໍສາມາດຊື້ໃຫ້ໄດ້. ເປັນຈັ່ງໃດຕິດຕໍ່ມາ ຫາກວ່າຕ້ອງການໃຊ້ບໍລິການເດີ. ຄລິບນີ້ຈະແບ່ງປັນເລື່ອງການເດີນທາງມາສະຖານີຄຳສະຫວາດ ມາຂຶ້ນລົດໄຟຈັ່ງໃດ. ຈະຣີວິວສະຖານທີ່ຕ່າງໆໃຫ້ ຖ້າຫາກວ່າຕ້ອງການເບິ່ງ ຕ້ອງການຊົມເຂດໃດ ຕ້ອງການຄວາມຮູ້ທົ່ວໄປແບບໃດ ສາມາດຄອມເມັນມາຖາມມາລົມກັນໄດ້ເດີ. ສະຖານີລົດໄຟລາວໄທຄຳສະຫວາດ ກໍຄືວ່າຫັ້ນແຫຼະ ບ່ອນນີ້ນີ້ຫ້າມຈອດດົນ ແຕ່ວ່າຢູ່ນີ້ຈອດຟຣີ ແລະ ຢູ່ລານຈອດລົດກໍຈອດຟຣີ. ມາສະຖານີຄຳສະຫວາດ ຈອດລົດຟຣີເດີ ບໍ່ໄດ້ເສຍເງິນ. ຕອນນີ້ເຮົາກຳລັງກັບອອກໄປ ຊິເຂົ້າໄປພຸ້ນແຫຼະ ພາກຊັນ ຊື້ປີ້ລົດໄຟລາວຈີນ ຕ້ອງການຊື້ປີ້ຍົນ ສາມາດຕິດຕໍ່ມາໄດ້ເດີ ຄ່າບໍລິການຖືກໆ. ຄລິບນີ້ກໍຈົບພຽງເທົ່ານີ້ເດີ. ເອົາ ກົດຕິດຕາມໄວ້ ຊ່ອງຢູທູບ ນິນ ສີອຳພອນ.